ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 29 ເມສາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ກອງປະຊຸມໃຫຍ່ຄັ້ງທີ 12 ຜູ້ແທນແນວລາວສ້າງຊາດທົ່ວປະເທດ. ກອງປະຊຸມໃຫຍ່ຄັ້ງທີ 12 ຜູ້ແທນແນວລາວສ້າງຊາດທົ່ວປະເທດ ຈັດຂຶ້ນວັນທີ 28 ຫາ 29 ເມສາ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ທ່ານ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ອະດີດປະທານປະເທດ, ບັນດາຜູ້ນຳພາກລັດ, ອະດີດການນຳຂັ້ນສູງພາກລັດ ແລະ ຜູ້ແທນກອງປະຊຸມເຂົ້າຮ່ວມ. ກອງປະຊຸມໃຫຍ່ຄັ້ງທີ 12 ຜູ້ແທນແນວລາວສ້າງຊາດທົ່ວປະເທດ ຈະໄດ້ສະຫຼຸບຕີລາຄາໝາກຜົນການຈັດຕັ້ງປະຕິບັດວຽກງານຂອງກຳມະການສູນກາງແນວລາວສ້າງຊາດສະໄໝທີ 11 ຂອງສູນກາງແນວລາວສ້າງຊາດ ແລະ ແນວລາວສ້າງຊາດແຕ່ລະຂັ້ນໃນທົ່ວປະເທດ ໃນການປະຕິບັດພາລະບົດບາດຂອງຕົນໃນ 5 ປີຜ່ານມາ. ແນວລາວສ້າງຊາດໃນທົ່ວປະເທດ ໄດ້ເປັນໃຈກາງເຕົ້າໂຮມມະຫາສາມັກຄີທົ່ວປວງຊົນລາວທັງຊາດ, ເຮັດໜ້າທີ່ປະສານສົມທົບກັບອົງການຈັດຕັ້ງພາກລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງທ້ອງຖິ່ນໃນແຕ່ລະຂັ້ນ ໃນການປຸກລະດົມຊຸກຍູ້ປະຊາຊົນລາວບັນດາເຜົ່າ ປະກອບສ່ວນເຂົ້າໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບການຊຸກຍູ້ການຜະລິດ, ການປູກຝັງ, ການລ້ຽງ, ການສ້າງລາຍຮັບ, ສ້າງເສດຖະກິດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າເທື່ອລະກ້າວ. ແນວລາວສ້າງຊາດໄດ້ເປັນສູນກາງໂຄສະນາສຶກສາອົບຮົມປະຊາຊົນບັນດາເຜົ່າໃຫ້ເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍ, ມະຕິຄຳສັ່ງຂອງພາກລັດ, ຕະຫຼອດຮອດປຸກລະດົມທົ່ວສັງຄົມ, ສະມາຄົມ, ມູນນິທິ, ບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ຕ່າງປະເທດ ໃຫ້ການຊ່ວຍເຫຼືອຕ້ານການລະບາດຂອງພະຍາດ, ຕ້ານໄພນ້ຳຖ້ວມ, ຕ້ານໄພໜາວ ແລະ ອື່ນໆ. ອັນພົ້ນເດັ່ນ, ແນວລາວສ້າງຊາດໄດ້ສ້າງຂະບວນການແຂ່ງຂັນສ້າງຄອບຄົວບ້ານສາມັກຄີປອງດອງ, ສ້າງເມືອງສາມັກຄີປອງດອງ, ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ຊຶ່ງກໍ່ໃຫ້ເກີດມີບັນຍາກາດໃໝ່ ແລະ ໃບໜ້າໃໝ່ໃນການປະຕິບັດວຽກການແນວໂຮມຢູ່ຂັ້ນທ້ອງຖິ່ນຮາກຖານ. ພ້ອມກັນນີ້, ແນວລາວສ້າງຊາດແຕ່ລະຂັ້ນໄດ້ສົມທົບກັບພາກສ່ວນກ່ຽວຂ້ອງ ປຸກລະດົມຈັດຕັ້ງການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ ເປັນຕົ້ນ ສາມວັນປະຫວັດສາດ, ວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ແລະ ອີກຫຼາຍເຫດການສຳຄັນອື່ນໆ ໃນໄລຍະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ແນວລາວສ້າງຊາດແຕ່ລະຂັ້ນໄດ້ມີສ່ວນຮ່ວມສຳຄັນໃນການຢັ້ງຢືນດ້ານບຸກຄະລາກອນຜູ້ອອກສະໝັກ ແລະ ທັງໄດ້ສົ່ງບຸກຄະລາກອນຂອງຕົນລົງສະໝັກຄັດເລືອກຜູ້ແທນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ພ້ອມກັນນັ້ນ, ໄດ້ປະກອບສ່ວນປຸກລະດົມຂົນຂວາຍພໍ່ແມ່ປະຊາຊົນ ກໍຄືຜູ້ມີສິດປ່ອນບັດເລືອກຕັ້ງ ໃຫ້ອອກມາໃຊ້ສິດຂອງຕົນ ແລະ ໄດ້ເອົາໃຈໃສ່ເຮັດວຽກການການເມືອງ, ແນວຄິດ, ປັບປຸງການຈັດຕັ້ງ, ຊຸກຍູ້ໃຫ້ແນວລາວສ້າງຊາດທ້ອງຖິ່ນດຳເນີນກອງປະຊຸມໃຫຍ່ຂອງຕົນໃຫ້ສຳເລັດ ແລະ ວຽກງານອື່ນໆ. ສາມາດສະຫຼຸບຕີລາຄາໄດ້ວ່າ ຕະຫຼອດ 1 ປີຜ່ານມາ, ແນວລາວສ້າງຊາດທຸກຂັ້ນສາມາດສ້າງຜົນງານ ແລະ ຍາດໄດ້ຜົນສຳເລັດຫຼາຍດ້ານທີ່ໜ້າເພິ່ງພໍໃຈ, ປະກອບສ່ວນສົມກຽດຂອງຕົນເຂົ້າໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ. ເພື່ອສືບຕໍ່ຮັກສາ ແລະ ເສີມຂະຫຍາຍຜົນງານ ແລະ ຜົນສຳເລັດທີ່ຍາດມາໄດ້ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຜູ້ແທນແນວລາວສ້າງຊາດທົ່ວປະເທດ ດ້ວຍຈິດໃຈຂອງກອງປະຊຸມໃຫຍ່ຄັ້ງທີ 12 ຜູ້ແທນທົ່ວປະເທດຂອງພັກ ກໍຄືແນວຄິດຊີ້ນຳຂອງສູນກາງພັກທີ່ວ່າ ແນວລາວສ້າງຊາດເປັນຜູ້ນຳຫຼັກແຫຼ່ງມະຫາສາມັກຄີທົ່ວປວງຊົນທັງຊາດ, ຮັບປະກັນລັກສະນະເປີດກວ້າງ, ໜັກແໜ້ນ, ບຸກທະລຸ ແລະ ສ້າງການຫັນປ່ຽນໃໝ່ທີ່ຕັ້ງໜ້າໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ກໍຄືຕິດຕາມຊຸກຍູ້ການບໍລິຫານຄຸ້ມຄອງລັດຂອງສະພາແຫ່ງຊາດ, ລັດຖະບານ ແລະ ອົງການລັດອື່ນໆ. ຈາກແນວລາວສ້າງຊາດແຕ່ລະຂັ້ນ, ກອງປະຊຸມໃຫຍ່ຂອງພວກເຮົາຄັ້ງນີ້ໄດ້ດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ນີ້ແມ່ນເສັ້ນໄໝແດງສອດຫ້ອຍແຕ່ຕົ້ນຕະຫຼອດປາຍ. ທຸກການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງແນວລາວສ້າງຊາດທຸກຂັ້ນໃນຕະຫຼອດສະໄໝທີ 12. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາອົງການແນວລາວສ້າງຊາດ, ກົດລະບຽບແນວລາວສ້າງຊາດສະໄໝທີ 12, ຮ່າງບົດສຳຫຼວດການນຳພາລວມຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 11, ໄລຍະ 5 ປີຜ່ານມາ, ຮັບຮອງເອົາການສະເໜີແຕ່ງຕັ້ງ ແລະ ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12, ປະທານ, ຮອງປະທານຄະນະປະຈຳ ແລະ ປະທານກວດກາສູນກາງແນວລາວສ້າງຊາດສະໄໝທີ 12. ໂຄງປະກອບບຸກຄະລາກອນມີລັກສະນະກວ້າງຂວາງ, ຫຼາກຫຼາຍ ແລະ ຈຳນວນທີ່ເພີ່ມຂຶ້ນ ເພື່ອປະຕິບັດພາລະບົດບາດສຳຄັນທາງການເມືອງ ທີ່ເປັນຕົວແທນຂອງບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດໄວ, ຜູ້ຊົງຄຸນວຸດທິ, ນັກຮຽນຮູ້, ປັນຍາຊົນໃນຂອບເຂດທົ່ວປະເທດ, ນັບແຕ່ພີ່ນ້ອງຄົນລາວຢູ່ຕ່າງປະເທດທີ່ຮັກເຊື້ອແພງຊາດລາວ, ທີ່ມີຄວາມສາມັກຄີເປັນປຶກແຜ່ນ, ມີນ້ຳໃຈຮັກຊາດອັນດູດດື່ມ ແລະ ຄວາມບໍລິສຸດຜຸດຜ່ອງຕໍ່ພາລະກິດປະຕິວັດທີ່ຍາດມາໄດ້. ກອງປະຊຸມໃຫຍ່ຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມ ເພື່ອຖອດຖອນບົດຮຽນຈາກຂົງເຂດຕ່າງໆ, ການຮ່ວມກັນກັບແນວໂຮມ ເພື່ອເຕົ້າໂຮມກຳລັງແຮງສັງລວມເຂົ້າໃນຂະບວນການວຽກງານຕົວຈິງຂອງພາກລັດ ແລະ ຮັບຟັງການໂອ້ລົມຂອງທ່ານ ທອງລຸນ ສີສຸລິດ ທີ່ເປັນເຂັມທິດເຍືອງທາງໃຫ້ກອງປະຊຸມໃນການນຳພາຊີ້ນຳຂອງແນວລາວສ້າງຊາດແຕ່ລະຂັ້ນໃນຕໍ່ໜ້າ. ອາຊຽນ-ອີຢູ ຫາລືກຳນົດທິດທາງການຮ່ວມມືໃນຕໍ່ໜ້າ. ວັນທີ 27 ຫາ 28 ເມສາ 2026, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ສະຫະພາບເອີຣົບ EU ຄັ້ງທີ 25 ທີ່ບັນດາເສລີເມກາວັນ ບຣູໄນ ດາຣູສາລຳ ພາຍໃຕ້ການເປັນປະທານຮ່ວມຂອງບຣູໄນ ດາຣູສາລຳ ແລະ EU ໂດຍມີບັນດາລັດຖະມົນຕີຕ່າງປະເທດອາຊຽນ ແລະ ຄະນະຜູ້ແທນຈາກ 27 ປະເທດສະມາຊິກ EU ແລະ ກອງເລຂາອາຊຽນເຂົ້າຮ່ວມ. ກອງປະຊຸມໄດ້ຫວນຄືນການພົວພັນຮ່ວມມືອາຊຽນ-EU ໃນໄລຍະຜ່ານມາ, ໂດຍສະເພາະຕໍ່ກັບຄວາມຄືບໜ້າການຈັດຕັ້ງປະຕິບັດແຜນປະຕິບັດງານອາຊຽນ-EU 2023 ຫາ 2027. ສອງຝ່າຍມີຄວາມໝາຍໝັ້ນຮ່ວມກັນທີ່ຈະສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-EU ຄົບຮອບ 50 ປີ ໃນປີ 2027. ໃນນີ້ ກອງປະຊຸມໄດ້ປຶກສາຫາລື ແລະ ກຳນົດທິດທາງການຮ່ວມມືຕໍ່ໜ້າ, ໂດຍໄດ້ສືບຕໍ່ເນັ້ນຢ້ຳຄວາມໝາຍໝັ້ນໃນການຮັດແໜ້ນການຮ່ວມມືໃນຂົງເຂດທີ່ສອງຝ່າຍມີທ່າແຮງ ແລະ ມີຄວາມສົນໃຈຮ່ວມກັນ, ເປັນຕົ້ນແມ່ນການຮັດແໜ້ນການຮ່ວມມືດ້ານການຄ້າ ແລະ ເສດຖະກິດ, ໂດຍຍຶດຖືຫຼັກການຮ່ວມມືຫຼາຍຝ່າຍ, ການຮັດແໜ້ນການຮ່ວມມືດ້ານການເຊື່ອມໂຍງເຊື່ອມຈອດ, ການຮ່ວມມືດ້ານການຄ້ຳປະກັນດ້ານພະລັງງານ ແລະ ສະບຽງອາຫານ ແລະ ການຮ່ວມມືເພື່ອຮັບມືກັບການປ່ຽນແປງສະພາບດິນຟ້າອາກາດ. ກອງປະຊຸມໄດ້ແລກປ່ຽນທັດສະນະກ່ຽວກັບບັນຫາພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ, ເປັນຕົ້ນແມ່ນສະພາບການໃນຕາເວັນອອກກາງທີ່ສົ່ງຜົນກະທົບຕໍ່ຂະແໜງພະລັງງານ ແລະ ສະບຽງອາຫານຂອງພາກພື້ນ ແລະ ໃນໂລກ, ການຕ້ານການກໍ່ການຮ້າຍ ແລະ ອາຊະຍາກຳຂ້າມຊາດ, ຄວາມປອດໄພທາງໄຊເບີ ແລະ ການຕ້ານການສໍ້ໂກງທາງອອນລາຍ. ກອງປະຊຸມໄດ້ຮັບຮອງເອົາຖະແຫຼງການຮ່ວມຂອງກອງປະຊຸມລັດຖະມົນຕີຕ່າງປະເທດອາຊຽນ-EU ຄັ້ງທີ 25. ນອກຈາກນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ພົບປະສອງຝ່າຍກັບຫວຽດນາມ, ຟີລິບປິນ, ລິດຕົວນີ, ປອກຕຸຍການ, ໂອຕິສ ແລະ ສະໂລວັກ, ໄຊປຣັສ ແລະ ສະຫະພາບເອີຣົບ ເພື່ອແນໃສ່ຮັດແໜ້ນການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນ ໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍທີ່ກ່ຽວຂ້ອງ. 5 ປີຜ່ານມາ, ສູນກາງແນວລາວສ້າງຊາດ ສຸມໃສ່ປະຕິບັດຫ້າແຜນງານໂຄງການທີ່ກຳນົດໄວ້. ໃນໄລຍະ 5 ປີຜ່ານມາ 2021 ຫາ 2025 ອົງການສູນກາງແນວລາວສ້າງຊາດ ໄດ້ເອົາໃຈໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 11 ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາວຽກງານສູນກາງແນວລາວສ້າງຊາດໃນແຕ່ລະດ້ານຢ່າງມີຈຸດສຸມ ຕາມຫ້າແຜນງານ ແລະ 41 ໂຄງການທີ່ກຳນົດໄວ້. ທ່ານ ລາວປະສົງ ນະວົງໄຊ ຮອງປະທານສູນກາງແນວລາວສ້າງຊາດ ໄດ້ລາຍງານແຜນພັດທະນາອົງການແນວລາວສ້າງຊາດໃນ 5 ປີຜ່ານມາ ຕໍ່ກອງປະຊຸມໃຫຍ່ຄັ້ງທີ 12 ຜູ້ແທນແນວລາວສ້າງຊາດທົ່ວປະເທດໃຫ້ຮູ້ວ່າ, ໄລຍະຜ່ານມາ, ເຖິງວ່າສະພາບການຂອງໂລກພາກພື້ນສືບຕໍ່ຜັນແປສັບສົນ ແລະ ພາຍໃນປະເທດ ໄດ້ມີສິ່ງທ້າທາຍຫຼາຍດ້ານ, ແຕ່ດ້ວຍຄວາມພະຍາຍາມບຸກບືນຂອງຄະນະປະຈຳສູນກາງແນວລາວສ້າງຊາດ, ຄະນະທີ່ປຶກສາ ແລະ ຄູ່ຮ່ວມງານ, ການສະໜັບສະໜູນຊ່ວຍເຫຼືອຈາກບັນດາການຈັດຕັ້ງສັງຄົມ, ບຸກຄົນ ແລະ ການຈັດຕັ້ງ, ເຮັດໃຫ້ບັນດາແຜນງານ ແລະ ໂຄງການທີ່ກຳນົດໃນແຜນພັດທະນາວຽກງານແນວລາວສ້າງຊາດຕາມຫ້າແຜນງານ 41 ໂຄງການ ຜ່ານການຈັດຕັ້ງປະຕິບັດໃນແຕ່ລະແຜນງານ ສາມາດປະຕິບັດສຳເລັດຕົວຈິງ ຄື ແຜນງານສ້າງຄວາມສາມັກຄີປອງດອງປະຊາຊົນບັນດາເຜົ່າ ມີ 10 ໂຄງການ, ມູນຄ່າ 28,115 ຕື້ກີບ, ສາມາດຈັດຕັ້ງປະຕິບັດໄດ້ເຈັດໂຄງການ ເທົ່າກັບ 70 ສ່ວນຮ້ອຍ, ນຳໃຊ້ງົບປະມານ 952 ລ້ານກີບ, ບໍ່ໄດ້ຈັດຕັ້ງປະຕິບັດສາມໂຄງການ. ແຜນງານເສີມສ້າງຄຸນນະທຳຂອງສາສະໜາ ມີຫົກໂຄງການ, ມູນຄ່າ 1.65 ຕື້ກີບ, ສາມາດຈັດຕັ້ງປະຕິບັດໄດ້ຫ້າໂຄງການ ເທົ່າກັບ 83.33 ສ່ວນຮ້ອຍ, ນຳໃຊ້ງົບປະມານ 54 ຕື້ກວ່າກີບ, ມີໜຶ່ງໂຄງການບໍ່ໄດ້ຈັດຕັ້ງປະຕິບັດ. ແຜນງານຊຸກຍູ້ ແລະ ສົ່ງເສີມບົດບາດຂອງບັນດາຊັ້ນຄົນ ແລະ ການຈັດຕັ້ງສັງຄົມ ມີຫ້າໂຄງການ, ມູນຄ່າ 3.15 ຕື້ກີບ, ສາມາດຈັດຕັ້ງປະຕິບັດໄດ້ສີ່ໂຄງການ ເທົ່າກັບ 80 ສ່ວນຮ້ອຍ, ນຳໃຊ້ງົບປະມານ 1.51 ຕື້ກວ່າກີບ ແລະ ມີໜຶ່ງໂຄງການບໍ່ໄດ້ຈັດຕັ້ງປະຕິບັດ. ແຜນງານການຮ່ວມມືກັບອົງການພາຄີ ແລະ ການຮ່ວມມືສາກົນ ມີ 10 ໂຄງການ, ມູນຄ່າ 4.59 ຕື້ກີບ, ສາມາດຈັດຕັ້ງປະຕິບັດໄດ້ 10 ໂຄງການ ເທົ່າກັບ 100 ສ່ວນຮ້ອຍ, ນຳໃຊ້ງົບປະມານ 2 ຕື້ກວ່າກີບ ແລະ ແຜນງານສ້າງຄວາມເຂັ້ມແຂງໃຫ້ອົງການແນວລາວສ້າງຊາດແຕ່ລະຂັ້ນ ມີ 10 ໂຄງການ, ມູນຄ່າ 15.57 ຕື້ກີບ, ສາມາດຈັດຕັ້ງປະຕິບັດໄດ້ແປດໂຄງການ ເທົ່າກັບ 80 ສ່ວນຮ້ອຍ, ນຳໃຊ້ງົບປະມານ 3.4 ຕື້ກວ່າກີບ, ມີສອງໂຄງການບໍ່ສາມາດຈັດຕັ້ງປະຕິບັດໄດ້. ສັງລວມແລ້ວ, ຜ່ານການຈັດຕັ້ງປະຕິບັດໃນແຕ່ລະແຜນງານ ແມ່ນສາມາດປະຕິບັດສຳເລັດໄດ້ທັງໝົດ 34 ໂຄງການ ເທົ່າກັບ 82.92 ສ່ວນຮ້ອຍ, ເຊິ່ງມີຜົນສຳເລັດໃນລະດັບທີ່ແຕກຕ່າງກັນ ແລະ ນຳໃຊ້ງົບປະມານທັງໝົດ 62 ຕື້ກວ່າກີບ. ສົ່ງເສີມການຫັນປ່ຽນວຽກງານບົດບາດຍິງຊາຍຂອງລັດຖະສະພາໄປສູ່ປະຊາຄົມອາຊຽນທີ່ກວມລວມ ແລະ ມີຄວາມພ້ອມໃນອະນາຄົດ. ທ່ານນາງ ດາລານີ ພົມມະວົງສາ ສະມາຊິກສະພາແຫ່ງຊາດ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະຜູ້ແທນສະພາແຫ່ງຊາດ ໄດ້ເຂົ້າຮ່ວມກອງປະຊຸມຄະນະກຳມະການປະສານງານສະມາຊິກລັດຖະສະພາເພດຍິງ ໄອປາ ຄັ້ງທີ 5 ໃນຮູບແບບທາງໄກອອນລາຍ ໃນວັນທີ 27 ເມສາ 2026 ພາຍໃຕ້ຫົວຂໍ້ ສົ່ງເສີມການຫັນປ່ຽນວຽກງານບົດບາດຍິງຊາຍຂອງລັດຖະສະພາໄປສູ່ປະຊາຄົມອາຊຽນທີ່ກວມລວມ ແລະ ມີຄວາມພ້ອມໃນອະນາຄົດ. ໃນກອງປະຊຸມ, ຄະນະຜູ້ແທນລາວໄດ້ປະກອບຄຳເຫັນຕໍ່ກັບຫົວຂໍ້ ການຫັນປ່ຽນລັດຖະສະພາດ້ານບົດບາດຍິງຊາຍຂອງລັດຖະສະພາ ທີ່ບໍ່ພຽງແຕ່ແມ່ນການເພີ່ມຈຳນວນຂອງເພດຍິງໃນຕຳແໜ່ງການຕັດສິນໃຈ, ແຕ່ຍັງກ່ຽວກັບການຫັນປ່ຽນລະບົບໂຄງສ້າງ ແລະ ວັດທະນະທຳທີ່ກຳນົດວິທີການຕັດສິນໃຈຂອງເຂົາເຈົ້າ, ເຊິ່ງລັດຖະສະພາມີບົດບາດສຳຄັນໃນການນຳພາການປ່ຽນແປງນີ້ ໂດຍການປັບປຸງກົດໝາຍ, ນະໂຍບາຍຕ່າງໆ ແລະ ນຳໃຊ້ກົນໄກການກວດກາໃຫ້ສອດຄ່ອງກັບຫຼັກການຂອງຄວາມສະເໝີພາບຍິງຊາຍ. ນອກນັ້ນ, ຍັງໄດ້ລາຍງານຄວາມຄືບໜ້າຂອງອົງການຈັດຕັ້ງຜັນຂະຫຍາຍແຜນປະຕິບັດງານການສົ່ງເສີມການມີສ່ວນຮ່ວມທາງດ້ານການເມືອງ ແລະ ການເປັນຜູ້ນຳຂອງແມ່ຍິງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຫັນວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສຸມໃສ່ການສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາແຫ່ງຊາດເພດຍິງ ເພື່ອເພີ່ມຂີດຄວາມສາມາດໃນການປະຕິບັດໜ້າທີ່ສຳຄັນ ໃນຖານະທີ່ເປັນຕົວແທນຂອງປະຊາຊົນ. ນອກນັ້ນ, ສະພາແຫ່ງຊາດຍັງໄດ້ດຳເນີນການເກັບກຳ ແລະ ວິເຄາະບົດບາດຍິງຊາຍໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2025 ຖືໄດ້ວ່າເປັນຄັ້ງທຳອິດໃນອາຊຽນ ແລະ ເປັນການສ້າງຄວາມຮັບຮູ້ໃຫ້ແກ່ສັງຄົມກ່ຽວກັບບົດບາດຂອງແມ່ຍິງໃນເວທີການເມືອງ. ຫາລືການປັບປຸງການຄິດໄລ່ລາຄາຫົວໜ່ວຍການກໍ່ສ້າງທີ່ຕິດພັນກັບການເໜັງຕີງຂອງລາຄານ້ຳມັນເຊື້ອໄຟ. ໃນວັນທີ 27 ເມສາ 2026 ກະຊວງການເງິນໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການປັບປຸງການຄິດໄລ່ລາຄາຫົວໜ່ວຍການກໍ່ສ້າງທີ່ຕິດພັນກັບການເໜັງຕີງຂອງລາຄານ້ຳມັນເຊື້ອໄຟ. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ພ້ອມນີ້ກໍມີທ່ານຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງຂອງຫົວໜ້າຫ້ອງການ ແລະ ຕາງໜ້າຈາກຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ໄດ້ກ່າວເປີດກອງປະຊຸມ ໂດຍມີຄຳເຫັນວ່າ ເນື່ອງຈາກບັນຫາຕາເວັນອອກກາງໄດ້ສົ່ງຜົນກະທົບຕໍ່ສະພາບເສດຖະກິດພາກພື້ນສາກົນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ, ປັດຈຸບັນການເໜັງຕີງຂອງລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແມ່ນຍັງບໍ່ສາມາດຄາດຄະເນໄດ້, ເຮັດໃຫ້ລາຄາສິນຄ້າ, ວັດສະດຸກໍ່ສ້າງ, ການຂົນສົ່ງ, ອັດຕາເງິນເຟີ້ ແລະ ອື່ນໆ ເພີ່ມສູງຂຶ້ນ. ບັນຫາດັ່ງກ່າວແມ່ນໄດ້ຕິດພັນກັບການຄິດໄລ່ລາຄາຫົວໜ່ວຍການກໍ່ສ້າງໂຄງການລົງທຶນຂອງລັດ, ເປັນຕົ້ນແມ່ນລາຄາຫົວໜ່ວຍກໍ່ສ້າງຂົວ, ທາງ, ທາງນ້ຳ, ເຄຫະສະຖານ, ກັນເຈື່ອນ, ນ້ຳປະປາ, ຊົນລະປະທານ, ໄຟຟ້າ ແລະ ອື່ນໆ. ເຊິ່ງນັບແຕ່ທ້າຍເດືອນກຸມພາ 2026 ເຫັນວ່າເຈົ້າຂອງໂຄງການຈາກບັນດາກະຊວງ, ອົງການລັດທຽບເທົ່າສູນກາງ ແລະ ທ້ອງຖິ່ນ ມີຈັງຫວະລໍຖ້າ ບໍ່ສົ່ງເອກະສານໂຄງການມາປະເມີນ ຍ້ອນມີຄວາມກັງວົນ ຈະກຳນົດລາຄາຫົວໜ່ວຍເທົ່າໃດມາຄິດໄລ່ຈຶ່ງເໝາະສົມໃນການສະເໜີ ແລະ ຮັບຮອງຜົນການປະເມີນ. ທ່ານ ອຸຕະແກ້ວ ແກ້ວດວງສິນ ຫົວໜ້າກົມປະເມີນຜົນ ແລະ ຈັດຊື້ຈັດຈ້າງ ໄດ້ໃຫ້ຮູ້ວ່າ ການເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟ ເຮັດໃຫ້ມີຜົນກະທົບຕໍ່ມູນຄ່າໂຄງການ ມີການປ່ຽນແປງເພີ່ມຂຶ້ນຫຼາຍ. ຈາກສະພາບດັ່ງກ່າວ ເຫັນວ່າຈັງຫວະລໍຖ້າຈາກບັນດາກະຊວງ, ອົງການລັດທຽບເທົ່າ ແລະ ທ້ອງຖິ່ນ ມີຄວາມກັງວົນໃນການກຳນົດຫົວໜ່ວຍລາຄາເທົ່າໃດມາຄິດໄລ່ຈຶ່ງເໝາະສົມໃນການສະເໜີ ແລະ ການຮັບຮອງຜົນການປະເມີນ ເພື່ອຄວາມເປັນເອກະພາບກັນໃນການນຳໃຊ້ໃນຂອບເຂດທົ່ວປະເທດ ຕາມການແບ່ງຂັ້ນຄຸ້ມຄອງ ແລະ ຕາມສະພາບພື້ນທີ່ຕົວຈິງ, ເຊິ່ງປັດໄຈພື້ນຖານຈະປັບປຸງລາຄາຫົວໜ່ວຍໃນຄັ້ງນີ້ປະກອບມີ: ໜຶ່ງ, ອັດຕາແລກປ່ຽນສະກຸນເງິນກີບກັບເງິນຕາຕ່າງປະເທດ, ໂດຍສະເພາະສະກຸນເງິນໂດລາສະຫະລັດ ແລະ ເງິນບາດ. ສອງ, ລາຄານ້ຳມັນເຊື້ອໄຟ, ລາຄານ້ຳມັນກາຊວນ. ສາມ, ລາຄາວັດສະດຸ, ເຫຼັກ, ຊີມັງ ທີ່ຜະລິດພາຍໃນ ແລະ ນຳເຂົ້າຈາກຕ່າງປະເທດ. ສີ່, ລາຄາຊັບພະຍາກອນອື່ນ ເປັນຕົ້ນແມ່ນດິນ, ຫີນ ແລະ ຊາຍ ທີ່ນຳໃຊ້ເຂົ້າໃນການກໍ່ສ້າງ. ພ້ອມນີ້ກອງປະຊຸມໄດ້ຄົ້ນຄວ້າປະກອບຄຳເຫັນຢ່າງເລິກເຊິ່ງ, ກົງໄປກົງມາ ແລະ ສ້າງສັນ ເພື່ອພ້ອມກັນຊອກຫາທິດທາງໃນການແກ້ໄຂປັບປຸງໂຄງສ້າງລາຄາຫົວໜ່ວຍກໍ່ສ້າງດ້ວຍທຶນຂອງລັດຂອງແຕ່ລະຂະແໜງການ, ກໍຄືບັນດານິຕິກຳແຕ່ລະໄລຍະໃຫ້ທັນເວລາ, ເພື່ອນຳໃຊ້ເປັນບ່ອນອີງໃນການຄົ້ນຄວ້າຂຶ້ນແຜນໂຄງການ ເພື່ອປະເມີນຜົນປີ 2026 ກ່ອນພິຈາລະນາເຂົ້າແຜນການລົງທຶນຂອງລັດປີ 2027 ແລະ ປີຕໍ່ໄປ. ແລກປ່ຽນບົດຮຽນເຕັກນິກການປູກຜັກແບບເປັນມິດຕໍ່ສິ່ງແວດລ້ອມ. ໂຄງການພັດທະນາສົ່ງເສີມທາງດ້ານແນວພັນໃໝ່ ແລະ ແນວຜະລິດພືດຜັກທີ່ເປັນມິດຕໍ່ສິ່ງແວດລ້ອມ ເປັນໂຄງການຮ່ວມມືທາງດ້ານວິຊາການ ລະຫວ່າງສູນພືດຜັກໂລກ ສຳນັກງານຢູ່ປະເທດໄຕ້ຫວັນ ແລະ ສູນກະສິກຳສະອາດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ພາຍໃຕ້ການສະໜັບສະໜູນຈາກທະນາຄານພັດທະນາອາຊີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງໄດ້ກຳນົດຈັດຕັ້ງປະຕິບັດໂຄງການຢູ່ສາມແຂວງ ຄື ນະຄອນຫຼວງວຽງຈັນ, ແຂວງຈຳປາສັກ ແລະ ແຂວງເຊກອງ. ເປົ້າໝາຍຫຼັກຂອງໂຄງການແມ່ນເພື່ອທົດແທນ ແລະ ສົ່ງເສີມການນຳໃຊ້ເຕັກນິກການຜະລິດພືດຜັກທີ່ເປັນມິດຕໍ່ສິ່ງແວດລ້ອມ ໃຫ້ມີຄວາມສອດຄ່ອງກັບການຜະລິດຕົວຈິງ, ຫຼຸດຜ່ອນການນຳໃຊ້ສານເຄມີໃນການປ້ອງກັນສັດຕູພືດທີ່ເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ. ສຳລັບຜັກບົວແບງ ເພື່ອໃຫ້ໃຊ້ຜົນຜະລິດໃຫ້ມີຄວາມປອດໄພ ແລະ ໃຫ້ປະລິມານຜົນຜະລິດສູງຂຶ້ນ, ສາມາດສ້າງລາຍຮັບໃຫ້ແກ່ຊາວສວນ ແລະ ຫຼຸດຜ່ອນການນຳເຂົ້າ. ໃນເມື່ອບໍ່ດົນມານີ້, ສູນກະສິກຳສະອາດໄດ້ລົງຢ້ຽມຢາມ, ທັດສະນະສຶກສາ, ແລກປ່ຽນບົດຮຽນການປູກຝັງທີ່ເປັນມິດຕໍ່ສິ່ງແວດລ້ອມ ສຳລັບພືດຜັກບົວແບງ ທີ່ບ້ານດອນຊິງຊູ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເປັນປະທານຮ່ວມຂອງທ່ານ ພາວັນ ສີຫາວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ, ທ່ານ ດຣ. ສິລິນີ ລາມາສະມິ ຫົວໜ້າໂຄງການພັດທະນາສົ່ງເສີມການນຳໃຊ້ທາງດ້ານແນວພັນໃໝ່ ແລະ ເຕັກນິກການຜະລິດພືດຜັກທີ່ເປັນມິດຕໍ່ສິ່ງແວດລ້ອມ, ມີຕາງໜ້າຈາກກົມປູກຝັງ, ກົມສົ່ງເສີມກະສິກຳ ແລະ ສະຫະກອນ, ສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ, ຂະແໜງປູກຝັງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແລະ ຊາວສວນບ້ານດອນຊິງຊູ່ເຂົ້າຮ່ວມ. ຈຸດປະສົງຂອງການທັດສະນະສຶກສາ ແມ່ນເພື່ອແລກປ່ຽນບົດຮຽນກ່ຽວກັບເຕັກນິກການຜະລິດຜັກບົວແບງທີ່ເປັນມິດຕໍ່ສິ່ງແວດລ້ອມ, ຊຶ່ງຜູ້ເຂົ້າຮ່ວມແລກປ່ຽນບົດຮຽນເທື່ອນີ້ ແມ່ນຈະໄດ້ນຳເອົາບົດຮຽນເພື່ອໄປຈັດຕັ້ງປະຕິບັດໃນພື້ນທີ່ການຜະລິດຂອງຕົນໃຫ້ເກີດຜົນປະໂຫຍດສູງສຸດ. ການລົງຢ້ຽມຢາມ, ທັດສະນະສຶກສາແລກປ່ຽນບົດຮຽນໃນຄັ້ງນີ້ ໄດ້ມີການສົນທະນາ ແລະ ບັນຍາຍສາທິດການກະກຽມພື້ນທີ່ປູກ, ການວາງລະບົບນ້ຳ, ການຄັດເລືອກແນວພັນ, ການໃສ່ຝຸ່ນ ແລະ ການບົວລະບັດຮັກສາຜັກບົວແບງ ຈາກພະນັກງານຂອງສູນກະສິກຳສະອາດຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ລາຄານ້ຳມັນໃນຕະຫຼາດສາກົນເພີ່ມຂຶ້ນຫຼາຍກວ່າ2% ເມື່ອບໍ່ດົນມານີ້ ເນື່ອງຈາກການເຈລະຈາສັນຕິພາບລະຫວ່າງອາເມລິກາ ແລະ ອີຣານ ຕົກຢູ່ໃນສະພາບບໍ່ໄປບໍ່ມາ. ຄຽງຄູ່ກັນນັ້ນ, ການຂົນສົ່ງຜ່ານຊ່ອງແຄບຮໍມຸດຍັງຖືກຈຳກັດຄືເກົ່າ. ການສະໜອງນ້ຳມັນດິບໃນຕະຫຼາດໂລກຫຼຸດລົງຢ່າງຕໍ່ເນື່ອງ, ເຮັດໃຫ້ລາຄານ້ຳມັນໃນຕະຫຼາດສາກົນເພີ່ມສູງຂຶ້ນ. ອີງຕາມຕົວເລກຂໍ້ມູນສະແດງໃຫ້ເຫັນວ່າ ລາຄານ້ຳມັນດິບທີ່ຊື້ຂາຍລ່ວງໜ້າໄດ້ເພີ່ມຂຶ້ນ 2.22 ໂດລາ, ເທົ່າກັບເພີ່ມຂຶ້ນ 2.11% ຢູ່ໃນລະດັບ 107.55 ໂດລາຕໍ່ບາເຣນ. ຂະນະທີ່ລາຄານ້ຳມັນດິບ ເວັສເທັກຊັສ ຫຼື WTI ເພີ່ມຂຶ້ນ 2.2 ໂດລາ, ເທົ່າກັບເພີ່ມຂຶ້ນ 2.14% ຢູ່ໃນລະດັບ 96.42 ໂດລາຕໍ່ບາເຣວ. ຕາມການວິເຄາະຕະຫຼາດເຫັນວ່າ ການຂົນສົ່ງຢູ່ເຂດອ່າວເປີເຊຍຖືກຈຳກັດ, ບວກກັນກັບສະຖານະການເຄັ່ງຕຶງທາງພູມິສາດການເມືອງ ໄດ້ກາຍເປັນແຮງກົດດັນຕໍ່ການເຕີບໂຕຂອງຕະຫຼາດພະລັງງານຢ່າງຕໍ່ເນື່ອງ. ເບິ່ງແຍງຊີວິດການເປັນຢູ່ຂອງກຳມະກອນແມ່ນໜ້າທີ່ການເມືອງສຳຄັນຂອງຫວຽດນາມ. ເມື່ອບໍ່ດົນມານີ້ຢູ່ນະຄອນໂຮຈິມິນ, ເນື່ອງໃນໂອກາດສະເຫຼີມສະຫຼອງ 51 ປີ ແຫ່ງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດເປັນເອກະພາບ 30 ເມສາ 1975, 30 ເມສາ 2026 ແລະ ກ້າວໄປເຖິງວັນກຳມະກອນສາກົນ 1 ພຶດສະພາ, ທ່ານ ໂຕເຫຼີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ເປັນປະທານການພົບປະກຳມະກອນຜູ້ອອກແຮງງານ 200 ຄົນ ເພື່ອຮັບຟັງຄວາມໃນໃຈຂອງບັນດາກຳມະກອນໃນບໍລິເວນນະຄອນ. ທ່ານ ໂຕເຫຼີມ ເລຂາທິການໃຫຍ່ ປະທານປະເທດ ຢືນຢັນວ່າ ພັກ ແລະ ລັດ ຍາມໃດກໍກຳນົດວ່າຊົນຊັ້ນກຳມະກອນແມ່ນກຳລັງສຳຄັນທີ່ສຸດໃນພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດ. ທ່ານເລຂາທິການໃຫຍ່ ປະທານປະເທດ ຊີ້ແຈງວ່າ ສືບຕໍ່ຖືການເບິ່ງແຍງດູແລຊີວິດການເປັນຢູ່ຂອງກຳມະກອນຜູ້ອອກແຮງງານແມ່ນໜ້າທີ່ການເມືອງສຳຄັນ ເປັນປະຈຳ ແລະ ຍາວນານ. ທ ທາງນະຄອນຕ້ອງກວດກາຄືນຢ່າງລະອຽດກວ່າເກົ່າກ່ຽວກັບຄວາມຕ້ອງການດ້ານເຮືອນຢູ່ເຮືອນພັກເຊົາຂອງກຳມະກອນ, ໂຮງຮຽນ, ເຮືອນລ້ຽງເດັກຢູ່ບັນດາບໍລິເວນມີກຳມະກອນດຳລົງຊີວິດຢູ່ເປັນຈຳນວນຫຼາຍ. ຕ້ອງເຮັດແນວໃດເພື່ອໃຫ້ກຳມະກອນບໍ່ພຽງແຕ່ມີວຽກເຮັດງານທຳເທົ່ານັ້ນ, ຍັງຕ້ອງມີບ່ອນຢູ່ທີ່ໝັ້ນຄົງອີກດ້ວຍ. ຂ່າວພະຍາກອນອາກາດປະຈຳວັນທີ 29 ເມສາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກສຽງໃຕ້ ຈຶ່ງເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຍັງຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ໃນແຕ່ລະພາກຕື່ມອີກ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ກັບສະພາບອາກາດຮ້ອນອ້າວຫຼາຍ, ເຊິ່ງຈະເຮັດໃຫ້ມີອັກຄີໄພ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ ຫຼື ຮີດສະໂຕກ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເຊິ່ງໃນໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 12 ຫາ 24 ອົງສາ, ແຂວງຫົວພັນ, ອຸນຫະພູມສະເລ່ຍ 17 ຫາ 26 ອົງສາ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 16 ຫາ 28 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງອຸດົມໄຊ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງບໍ່ແກ້ວ, ເມືອງຫ້ວຍຊາຍ, ອຸນຫະພູມລະຫວ່າງ 20 ຫາ 31 ອົງສາ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 18 ຫາ 29 ອົງສາ ແລະ ມີເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມລະຫວ່າງ 20 ຫາ 32 ອົງສາ, ມີເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມລະຫວ່າງ 20 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ, ເນື້ອທີ່ປົກຄຸມຂອງຝົນ 50 ສ່ວນຮ້ອຍ. ແຂວງໄຊສົມບູນ, ອຸນຫະພູມລະຫວ່າງ 17 ຫາ 27 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມລະຫວ່າງ 22 ຫາ 30 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມລະຫວ່າງ 21 ຫາ 31 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 65 ສ່ວນຮ້ອຍ. ແຂວງຈຳປາສັກ, ອຸນຫະພູມລະຫວ່າງ 15 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ, ມີເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ, ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.